ຕົວນີ້ເລີຍ. ຕາຕູບວ່າກອດເອື້ອຍ ກອດເອື້ອຍບາດໜຶ່ງ ກອດບາດໜຶ່ງດູ ກອດ ເຊັດນ້ຳຕາໃຫ້ເອື້ອຍ ເຊັດນ້ຳຕາ. ຂ້ອຍຊິໄຫ້ນຳ. ໂອ້ຍເນາະ. ຂໍເພງຫຍັງກໍໄດ້ຈັກເພງປອບໃຈນ້ອງເພິ່ນໃຫ້ໄປ. ນັ່ງກົ້ມໜ້າເສົ້າ ຄ້າງເກີຍເຂົ້າ ເອົາໄມ້ເຄ່ຍດິນ. ຊາວບ້ານເວົ້າໃຫ້ໄດ້ຍິນ ທຸກບໍ່ສິ້ນຍ້ອນ ຄິດນຳຜູ້ບ່າວ. ມັນແຮ່ງອົກຫັກແລ້ວແບບນະ. ຄົນເຮືອນໃກ້ ເຫັນຍາມໃດກໍຄອຍຊຶມນຳ ຟັງສຽງແມ່ອ້ອຍກິນເຂົ້າ ມັນເຫງົາມາຮອດບ້ານອ້າຍ. ເຈົ້າທຸກເລື່ອງໃດ ບອກອ້າຍໄດ້ບໍ່ນໍນາງ? ໂອ້ ໂອ້ຍ ໂອ້ຍ ນ້ອງໝາ ນ້ອງໝາ. ໂອ້ ກຳລັງເດໃສ່ສັງກະສີໃໝ່ ພີ່ນ້ອງເອີຍ. ພາເຂົ້າກໍມາວາງປັບໂລດເນາະ. ໂອ້ ຄັກເທົ່ານັ້ນແລ້ວອັນນີ້ ສີງາມພີ່ນ້ອງເອີຍ. ສັງກະສີລຸງເຮີມນີ້. ໂອ້ ສັງກະສີນ້ອງພອນ ບໍ່ແມ່ນຂອງລຸງເຮີມ. ຂອງນ້ອງພອນເລີຍເນາະ ບັດນີ້ເນາະ. ລຸງເຮີມຊື້ມາໃຫ້. ໂດຍ ກິນໄໝລະ ກິນໄໝ ໄປຫາລ້າງມືໄປນາງໄປ ກິນເຂົ້າກິນນ້ຳກ່ອນໄປ. ໄຫ້ອີກພີ່ນ້ອງເອີຍ ສະອຶກສະອື້ນຢູ່ ໂອ້ຍເນາະ ຈັກຊິໄຫ້ເຮັດຫຍັງ. ໂອ້ຍ ເອົາ ກິນເຂົ້າກິນນ້ຳ. ນ້ອງເພິ່ນດີໃຈວ່າຊັ້ນ. ໂດຍ ຈັກດີໃຈຈັກເສຍໃຈແຫຼະ ເພາະວ່າ ບໍລີເວົ້າກີ້ນີ້ວ່າທາງຊຸມອ້າຍມັນ ຄ້າຍໆວ່າ ເວົ້າວ່າມັນເລີ່ມໃກ້ເຂົ້າມາແລ້ວນະພີ່ນ້ອງ ວ່າ ສັງກະສີກໍໄດ້ແລ້ວ ຈັກໜ້ອຍແອ້ມຟົງແອ້ມຝາແລ້ວ ແລ້ວກໍຄືເວົ້າຫັ້ນແຫຼະ ຊຸມອ້າຍກໍຊິໄປຊ່ອຍຄອບຄົວອື່ນຫັ້ນນະ ແລ້ວກໍສະອຶກສະອື້ນມາແຕ່ຄລິບລຸງເຮີມພຸ້ນ. ວ່າແຕ່ໝູ່ຊິບໍ່ເຂົ້າມາຫາເພິ່ນ ວ່າໝູ່ຊິຖິ້ມເພິ່ນລະຕິ. ຊ່ອງບໍລີກໍຍັງມີຕໍ່ອີກຢູ່ບາດນີ້. ແຊບໆ ໄປລ້າງມືໄປລູກໄປ. ໄປ ເພິ່ນລະ ບໍ່ຢາກແລ້ວ. ຕອນປອກແມ່ຕູ້ເອົາມາໃຫ້ໂດດໂດ່ງໆຢູ່. ແລ້ວກໍຄື ກໍຕົວນີ້ເລີຍ. ຕາຕູບວ່າກອດເອື້ອຍ ກອດເອື້ອຍບາດໜຶ່ງ ກອດບາດໜຶ່ງດູ ກອດ ເຊັດນ້ຳຕາໃຫ້ເອື້ອຍ ເຊັດນ້ຳຕາ. ຂ້ອຍຊິໄຫ້ນຳ. ໂອ້ຍເນາະ. ອ້າຍຊິອາສາເຊັດນ້ຳຕາ ນ້ອງເນາະ. ອ້າຍ ນ້ອງນະ. ຍັງມີຕໍ່ຢູ່ໃດ໋ ເພງຄືນນີ້ຢ່າໃດ໋ ມີຕໍ່ເຊັດນ້ຳຕາຜູ້ໃດ. ນ້ອງໝາ ຫຍັບອອກກ່ອນລູກໄປ ຫຍັບກ່ອນເລັວໆ ກ່ອນໄດ້ໝາຄຸບເລີຍລູກ. ມານະ ມານັ່ງກິນເຂົ້ານຳກັນພີ້ກ່ອນນະ. ໂດຍ ຢ່າພ້າວນຳມັນນະ ນັ້ນນະ ມາສະບາຍດີລຸງ. ໂດຍ ສະບາຍດີ. ເຈົ້າເຮັດຫຍັງບໍ່ໄດ້ດອກ ພີ້ມາກິນນາງຕໍ່ພີ້. ຂ້ອຍນັ່ງໃກ້ແລ້ວຂ້ອຍຊິໄຫ້ນຳ ເມື່ອກີ້ຂ້ອຍໃຈແຂງຊິໄດ້ກັ້ນໄວ້ຊິໄດ້ເມື່ອກີ້ນີ້ກໍໄດ້. ພີ່ນ້ອງທັກທາຍສະບາຍດີຢູ່ເຮືອນນ້ອງພອນເນາະ ພອນຄຳ ນ້ອງລາພອນເຮົານີ້ແຫຼະ ກະເປີດມາພ້ອມທັງນ້ຳຕາພັງຍາວໆວ່າຊັ້ນ. ພໍດີເນາະ ກະທາງລຸງເຮີມເພິ່ນໄດ້ສັງກະສີໃໝ່ມາ ໂດຍ ຄົບມາພ້ອມແລ້ວເດີພີ່ນ້ອງເດີ ກະມາສະເຫຼີມສະຫຼອງ ບັດນີ້ໄດ້ສັງກະສີໃໝ່ແລ້ວ. ໂດຍ ສະບາຍດີເດີພຽງເດີ. ສະເຫຼີມສະຫຼອງທັງນ້ຳຕາວ່າຊັ້ນເນາະ. ຂີ້ມູກແຕກຂີ້ມູກແຕນວ່າຊັ້ນ ຕາຕູບຕາໂປແລ້ວບາດນີ້ເນາະ. ພີ່ນ້ອງເອີຍ ສູ້ໆຫຼ້າ ສູ້ໆ ສູ້ໆ. ບໍ່ເປັນຫຍັງດອກນາ ໃສ່ໝາກລຳໄຍນະ ບໍ່ດີນະ. ດີນ້ອງມັນນັ່ງໄດ້ບໍ່ໂຫຍ? ຮະ? ຊິບໍ່ລຸບບໍ່ເນາະ? ຢ້ານລຸບຫັ້ນແຫຼະຂ້ອຍ ບໍ່ກ້ານັ່ງປານໃດເດ້. ແຕ່ລາວວ່າຢຽບໄດ້ຢູ່ນີ້ລາວວ່າ. ບໍ່ ມັນຫຼາຍແຜ່ນຊິໜ້າຈະໄດ້ຢູ່. ໄດ້ຢູ່. ແຕ່ວ່າມັນຊິຮັບນ້ຳໜັກເຮົາໄດ້ບໍ່? ເວົ້າແລ້ວຊິໄຫ້ອີກແລ້ວເນາະ. ມັນຍັງບໍ່ທັນໄດ້ເວົ້າຫຍັງຢູ່. ຈະໄດ້ມາຫາງຕໍ່ເດີພີ່ນ້ອງເດີ. ນາງຕໍ່ ຫາງມັນຖິ້ມແລ້ວບໍ່? ອັນນີ້ນາງຕໍ່ ອັນນີ້ນາງພອນນີ້ນະ. ຄັ້ງແລກແຫ່ງປີ ອາຫານຊັ້ນເລີດ. ໂດຍ ແພງແທ້ໄດ໋ຢູ່ນີ້ນະ. ຕໍ່ເຈັບແທ້ໆໄດ໋ນີ້ນະ. ຕຳນ້ຳພິກ. ມັນຊວດໆ. ຂໍ ລຸງ ຍອດອີ່ຫຼີ. ໂດຍ. ຂໍເພງຫຍັງກໍໄດ້ຈັກເພງປອບໃຈນ້ອງເພິ່ນໄປ. ນັ່ງກົ້ມໜ້າເສົ້າ ຄ້າງເກີຍເຂົ້າ ເອົາໄມ້ເຄ່ຍດິນ. ຊາວບ້ານເວົ້າໃຫ້ໄດ້ຍິນ ທຸກບໍ່ສິ້ນຍ້ອນ ຄິດນຳຜູ້ບ່າວ. ມັນແຮ່ງອົກຫັກແລ້ວແບບນະ ມັນບໍ່ໄດ້ແບບນີ້. ອ້າຍຄົນເຮືອນໃກ້ ເຫັນຍາມໃດກໍຄອຍຊຶມນຳ ຟັງສຽງແມ່ອ້ອຍກິນເຂົ້າ ມັນເຫງົາມາຮອດບ້ານອ້າຍ. ເຈົ້າທຸກເລື່ອງໃດ ບອກອ້າຍໄດ້ບໍ່ນໍນາງ? ອ້າຍຂໍຊ່ວຍເປັນກຳລັງ ຫາທາງ ຫັ້ນແນ່ ລືມຄືກັນ ລືມຄືກັນ ມຶນຕຶບເລີຍພີ່ນ້ອງເອີຍ. ໄກ່ຖືກເຕະບາດນີ້. ຕ້ອງໄດ້ຢູ່ຕົວນີ້. ອັນໃດ? ອັນເຈົ້າທຸກເລື່ອງໃດ ບອກອ້າຍໄດ້ບໍ່ນໍນາງ? ໄດ້ຖາມ ຕ່າງຖາມເດ້. ເຂົ້າທ່າຢູ່ຕົວນີ້. ໂອ້ ເນາະ ມັນໄດ້ຢູ່ ແຕ່ທີ່ນ້ອງໃຫ້ນີ້ນະ ຄືແບບວ່າລາວຢ້ານຊຸມເຮົາບໍ່ເຂົ້າມາ ແບບວ່າຢ້ານ ແມ່ນ ກໍເລື່ອງເກົ່າເມື່ອຄືນນີ້ແຫຼະ. ແມ່ນ ບໍ່ແມ່ນວ່າແຕ່ຊຸມເຮົາ ຄືນ້ອງຊິໄປເຮັດການເຮັດງານ ໄປທາງອື່ນທາງໄກ ນ້ອງກໍເປັນແບບນີ້. ແຄ່ວ່າມີຄວາມຜູກພັນກັບໃຜແລ້ວ ຊິມີການຈາກກັນລາກັນແຫຼະ ໃຫ້ນະ. ແມ່ນ ແຕ່ວ່າຄືຕອນໄປ ໂອ້ ລະວັງເຕະສັງກະສີເດີລູກເດີ. ຄົມແທ້ໆ ໄດ້ຫາມັນເຕະສັງກະສີ. ເອົາໄປແບ່ງໃຫ້ແມ່ຕູ້ກິນໂລດນະ ໂຕນະ. ຊຸມອ້າຍກິນມາແລ້ວ ຊຸມອ້າຍນະ. ໃຫ້ອີ່ຫຼ້າພອນແລ້ວ ເພິ່ນຢາກໄດ້. ອັນວ່າເອົາໄປຖ້ວຍໜຶ່ງ ອັນວ່າເອົາໄປໃຫ້ເຂົາແມ່ຕູ້ຖ້ວຍໜຶ່ງ ໃຫ້ພໍ່ກັບແມ່ເຈົ້າໄປຖ້ວຍໜຶ່ງ ໄປຫາມໄປ ໄປກິນນຳກັນເຈົ້າເດີ. ມັນມີຢູ່ນະ ຢູ່ນີ້ນະ ນີ້ນະ. ອ້າວ ນີ້ ມັນສອງອັນພຸ້ນ. ໂດຍ ອັນນັ້ນນ້ຳຊຸບຕົວນັ້ນນະ. ເຈົ້າລາດໂລດ ໃຫ້ລາດໃສ່ແນ່ ລາດຈັກເຄິ່ງໜຶ່ງ ບໍ່ຕ້ອງລາດເບິດເດີ. ແລ້ວທີ່ເຫຼືອຕົວນັ້ນໄປໃຫ້ແມ່ ພໍໆໆ ໄປໃຫ້ແມ່ເຈົ້າບັດນີ້. ລາວກິນເປັນຢູ່ບໍ່? ນ້ອງດຳວ່າເຊັດໂຈນ ນ້ອງດຳວ່າ. ອັນນັ້ນນ້ຳຕົ້ມ ກິນໄໝລະ? ເອົາຫາບ່ວງມາໃຫ້ເອື້ອຍແດ່. ເຈົ້າໄປສູ່ກັນກິນຢູ່ພຸ້ນໂລດ. ໂອເຄ ໄປໃຫ້ແມ່ເຈົ້າເດີ. ຂອບໃຈ. ເອົາບ່ວງນັ້ນແຫຼະ ເອົາບ່ວງນຳນ້ອງແຖວ ມັນຢ່າງນີ້ ກິນໄດ້ເຮີ້ຍ ຢ່າໃຫ້ ເອົາແຕ່ໃຫ້ໄດ໋. ອັນນີ້ນີ້ມັນແມ່ນເລື່ອງແນວມັນດີ ບໍ່ແມ່ນແນວມັນ ອັນວ່າ ອັນນີ້ ສູ້ໆ ສູ້ໆ ຮອດມື້ມັນກ່ອນ ຮອດມື້ມັນກ່ອນ. ອັນນີ້ກໍຄື ໂທ້ ອ້າຍຊິບໍ່ໄດ້ນັ້ນພຸ້ນບໍ່ ຮອດມື້ຮອດຍາມມັນນີ້. ເຖິງວ່ານະ ກິນໄໝລະ? ອໍ ຜູ້ນີ້ເພິ່ນຊິໄຄແດ່ ຜູ້ນີ້ເນາະ ບໍ່ປານໃດເນາະ ບໍ່ໃຫ້ປານໃດລາວ. ຜູ້ນັ້ນບໍ່ເຊັນຊິທີບປານໃດ. ຈັກເລື່ອງຫຍັງລາວຊິໃຫ້ໄດ້ເນາະ ຜູ້ນີ້ເນາະ. ຢາກເຫັນນ້ຳຕາລາວເດ້. ຍິກ ຮະ? ຍິກ ຍິກເອົາໄດ້ ລຸ້ນຄ້ອນທຸບໂລດນີ້ ຈັ່ງໃຫ້ນີ້ນະ. ຜູ້ນັ້ນພໍດີບໍ່ໃຫ້ດອກເບິ່ງ. ໃຫ້ແລ້ວ. ໂອ້ຍ ໄກ່ນ້ອງ ໄກ່ນ້ອງເພິ່ນກະພຸ້ນ ເອົາລະ ຂີ້ມູກເລີ່ມໄຫຼແລ້ວ ເລີ່ມອັນນີ້ແລ້ວ ຄຶກແລ້ວ. ບໍ່ ຍັງບໍ່ເປັນ ບໍ່ລີກະເອົາພາບມັນບັນຍາຍກໍແລ້ວກັນ ພີ່ນ້ອງເອີຍ ຈັກຊິເວົ້າເລື່ອງຫຍັງ. ກິນແມ່ນາງເຂົ້ານັ້ນລະ ເປີດໄວ້ກັນໃຫ້ບາດນີ້ ຊື້ມາໃຫ້ໂຕໂດຍສະເພາະເດ້ ມັນຈັ່ງເວົ້າໄດ້ ຍ້ອນວ່າເຫັນໂຕກິນຫຍັງກະແຊບ ເຫັນໂຕກິນຫຍັງກະຄັກ. ກິນເຂົ້າທັງນ້ຳຕາບາດ ກິນລູກ ກິນ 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 ເອົາຫ້ອງລູກແລ້ວ. ເຈົ້ານະ ເຈົ້ານະແປກຢູ່ ເຈົ້າຫ້ອງລູກ ແຕ່ຂ້ອຍນະເນາະ ເຄີຍຫ້ອງນ້ອງມັນຕະຫຼອດ. ເຈົ້າຍັງວ່າອາຍຸຫຼາຍແນ່ ແຕ່ວ່າບໍ່ລີໄປຫຼົງ ມັນກໍເພີບມົ້ວນຳນີ້ແຫຼະ. ຈັກມີຫຍັງເລີຍດຽວນີ້. ອີຫຼ້າມັນ 22 ປີ ໂອ້ ຖືວ່າເປັນລູກລຸງໄດ້ເດ້ພີ່ນ້ອງ ເພາະວ່າລຸງນີ້ 40 ແລ້ວ. ໂອ້ ກິນເຂົ້າທັງນ້ຳຕາບໍ່ເດ້. ເອີຍເນາະ ຕອນແລກກະພະໂລ້ກະຫວານຢູ່ ນ້ຳຕາຄຸລົງໄປ ເລີ່ມເຄັມເຂົ້າ ເຄັມເຂົ້າແລ້ວເພິ່ນ. ມີຈັກເພງບໍ່? ຮະ? ຈານໄປ ຈານເອົາ ອັນນັ້ນກະທຽມ ແລ້ວກະນ້ຳจิ้ມມັນ. ໃສ່ ໂຕປ່ຽວໆນະ ຄືບໍ່ກິນອີ່ຫຼ້າ ຄືບໍ່ກິນນຳກັນ? ກິນໄໝນະ? ເອົາຕະປູມາພີ້ມາ ມາໃຫ້ລຸງພີ້ ປູນະ. ເຫັນເອື້ອຍເສົ້າແລ້ວກໍບໍ່ຢາກປານໃດນະ ນາງເພິ່ນກໍໄດ້ອຸກມົກອຸກໃຈນຳເອື້ອຍວ່າຊັ້ນ. ອໍ ສຽງແມງອັນນີ້ຮ້ອງດັງແທ້ໆເດ້ພີ່ນ້ອງເອີຍ ນີ້ນະ. ຕາຍເນາະ. ສູ້ໆ ສູ້ໆ. ແຕ່ມາໃໝ່ໆນະ ບໍ່ແມ່ນຕັ້ງເວົ້າພີ່ນ້ອງເອີຍ ມາແຈ້ງຂ່າວດີເທື່ອລະ 8 ລ້ານ ເທື່ອລະ 10 ລ້ານ ບໍ່ໃຫ້ ບໍ່ໃຫ້. ບໍ່ນະ ຄ່າລາວ ຄ່າເຊັນຊິທີບມາ ຄ່າບ່າວຍາວທີ່ເວົ້າວ່າຊິໄປນີ້ ເອົາອີ່ຫຼີ ອີ່ຫຼີ. ຄ່າບ່າວຍາວບ່າວຕູນນີ້ເນາະ. ແມ່ນໆ ຄ່າບ່າວຍາວບ່າວຕູນວ່າຊິໄປຈາກນີ້ນະ ກໍເລີຍເວົ້າຫຍັງກໍເລີຍເຊົາບາດນີ້. ຄລິບແລກນະທີ່ໃຫ້ນະ ໃຫ້ນຳຄລິບລຸງໜວດ ບ່າວຍາວວ່າຊິໄປ ອັນອີ່ຫຍັງນະ ບ່າວລີ ໄຊຍະບູລີ. ແມ່ນໆໆໆ ຈັກ 10 ມື້ເດີນ້ອງເດີ ວ່າຊັ້ນວ່າ. ແມ່ນ. ນ້ຳຕາພັງຍາວໆ. ໂອ້ຍ ພີ່ນ້ອງເອີຍ ຈັກລຸງຊິວ່າແນວໃດ. ກິນ ແຕ່ເກົ່າກິນເຂົ້ານີ້ ຄັນຂອງແຊບນີ້ ປ້າ ໂດດດົງໆເດ້ແຕ່ເກົ່ານະ. ອັນນີ້ນີ້ ເນາະ ກິນເຂົ້າທັງນ້ຳຕາວ່າຢູ່ ເຂົ້າທັງນ້ຳຕາ. ເປັນຫຍັງ ເຫ່ຍຊະບໍ່ນະ? ເອີ ຢ່າລະ ຢ່າລະ ຈະໂດຍເດີ. ຈະໂດຍ ຈະໂດຍ. ເວົ້າບໍ່ຈັກບາດນີ້ ເປັນແຕ່ຈະໂດຍຢ່າງດຽວ. ອໍ ຂົ້ວນາງຕໍ່ກັບອັນວ່າ ຫໍ່ສົບ ຫໍ່ສົບ ຫໍ່ສົບ. ມາແມ່ ບ່າວລີ ມາຊິແມ່ ມາ. ເອີ ນັ່ງໂລດນະ ນັ່ງນຳກັນໂລດນະ. ຫານ້ຳກິນກ່ອນຂ້ອຍນະ. ເອົາສະມາ ຈານໜຶ່ງໄປ. ກິນລະ ກິນ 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 ພີ່ນ້ອງເອີຍ ເພາະວ່າບ່າວລີກະດຽວຄຸຍກັບນ້ອງເພິ່ນຈັກໜ່ອຍກ່ອນ. ມານັ່ງຢູ່ນີ້ແຫຼະ ຂໍອະນຸຍາດເດີພີ່ນ້ອງ ເພາະວ່າບໍ່ແມ່ນວ່ານີ້ແຕ່ກ້ອງມັນບໍ່ເຫັນ. ດຽວຊິກິນນາງຕໍ່ກ່ອນ ມາເດີພີ່ນ້ອງເດີ. ໂຕນີ້ຄືອາຫານຊັ້ນເລີດເດ້ ແບບວ່າ ໂອ້ຍ ບໍ່ໄດ້ກິນງ່າຍໆ ຄັ້ງແລກແຫ່ງປີເດ້ນີ້ ຊິໄດ້ກິນນີ້. ອໍ ສ່ຽງຊີວິດເດ້. ແມ່ນ ແຊບເດ້. ແຕ່ມັນຂີ້ມັນອອກເອງມັນເນາະ. ບໍ່ໄດ້ ໂຕດຳໆນັ້ນຍັງຢູ່ໃດ໋. ເອີ ໂຕນີ້ເດ້ນີ້ ຂີ້ມັນນີ້. ແມ່ນ. ບັກຄູ່ນັ້ນບັດໃຈແຂງເນາະ ພຸ້ນນະເນາະ. ບໍ່ລະ ອ້າຍຖາມແດ່ ພຸ້ນນະ ເຮັດແນວໃດນ້ຳຕາເຈົ້າຈັ່ງຊິອອກ? ບໍ່ມີເລື່ອງຫຍັງທີ່ເຈົ້າແບບນ້ຳຕາເຈົ້າຈັ່ງອອກຫັ້ນນະ? ແບບວ່າທີ່ເຈົ້າແບບວ່າ ຄິດນຳເລື່ອງໃດແຮງຫັ້ນນະ? ຄິດນຳເລື່ອງຫຍັງຫັ້ນນະນາງ ແບບວ່າຄິດຈົນວ່ານ້ຳຕາໄຫຼຫັ້ນນະ. ຍິ້ມ ຈັກແມ່ນເວົ້າບາດ. ຄົນອັນນີ້ນະຊິບໍ່ສະແດງອອກ. ໂດຍ. ແຕ່ວ່າຈະເສົ້າຄືກັນ ແຕ່ວ່າຢ້ານຢູ່ຜູ້ດຽວຜູ້ຫຍັງເບິດ. ໂດຍ. ຂ້ອຍຮູ້ຢູ່ບໍ່ລີ ຄົນປະເພດນີ້ນະ ນ້ອຍໃຈແບບປະເພດແບບວ່າຍ່າງໄປຊື້ນົມຊື້ຫຍັງລູກໃຫ້ລູກຊີ້ນະ. ເມື່ອຍ ເມື່ອຍ ທໍ້ ທໍ້. ມີລົດມີລາງກໍເມື່ອຍວ່າເນາະ. ເມື່ອຍ. ນ້ຳຕາຖ້ວມມາແລ້ວ ເຂົ້າຂາໝູ ເອົາໃຫ້ເຫິງເດີເຮີ້ຍໝູນີ້ ເນາະ. ມື້ຄືນນີ້ກໍໄຫ້ຄັກໄຫ້ແນ່. ໂອ້ຍ ມານີ້ກໍໄດ້ ສຽງຫາຍໃຈເພິ່ນ ສຽງຖອນຫາຍໃຈ ວາບວາບຢູ່. ດຽວແປັບໜຶ່ງເດີ. ໄດ້ລະ ໄດ້ລະ. ເອົາເຊັດໃຫ້ເອື້ອຍ ເອົາເຊັດນ້ຳຕາໃຫ້ເອື້ອຍເດີ. ເອີ ເອົາເຊັດ ເຊັດ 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 ເຊັດໂລດ. ເຊັດເອີ້ມເລີຍ. ເຊັດເອງ ເຊັດເອງ ເຊັດເອງ. ເວລາໄປຫາເຫັດນະ ບໍ່ລີ ຕອນນັ້ນໄປຫາເຫັດນະ ຍາດກັນເດ້ ບໍ່ລີ ບອມ ບອມເລີຍ. ຂ້ອຍວ່າ ເອົ້າ ຄືຍາດກັນ ຂ້ອຍວ່າ ຜູ້ໜຶ່ງຫາເມືອເຮືອນແມ່ເຖົ້າ ຜູ້ໜຶ່ງຫາມາເຮືອນຕົວເອງ. ເອີ ສອງຄົນອ້າຍກັບນ້ອງເພິ່ນນະ. ເພິ່ນເປັນຫຍັງວະ ເພິ່ນເອີ້ນກັນ ສ່ຽວ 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 ເພິ່ນວ່າ. ຂ້ອຍວ່າ ເອົ້າ ໃຜສ່ຽວກັບໃຜ ຂ້ອຍວ່າ. ໃຜໄດ້ສ່ຽວ ເພິ່ນວ່າ ນ້ອງກໍສ່ຽວ ເອື້ອຍກໍສ່ຽວ ບາດນີ້. ເອີຍ ນ້ອງໝາ ເບິ່ງ ອອກໄປກ່ອນ. ນ້ອງໝາກໍມາບາດ. ແນ່ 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 ເບິ່ງ. ໂອ້ ຍາກແລ້ວບໍ່ລີເອີຍ ຄຽງຂ້າງຈະແລ້ວ ຜູ້ໝຸ່ນໄປທາງນັ້ນແລ້ວ. ເຈົ້າບໍ່? ເກາະໃນຈານໃຫ້ເທົ່າ. ກິນຫຼາຍ ກິນ ກິນ ໄປກິນຫຍັງຫຼາຍ. ຄືຢູ່ບໍ່ຈັກດອກ ມັນອອກ ເຫັນບໍ່ລຸງ ເຂົາເຈົ້າຫຼິ້ນຕິກຕັອກນະ ເປັນຊິເລີກກັບເມຍນະ ດຶງເມຍໄວ້ນະ ພໍປິດປະຕູລະ ອັນນີ້ມັນພໍເຮົາເມືອແຫຼະ ເສື້ອຜ້າໜີນະບໍ່? ເອີ ພໍເຮົາເມືອແຫຼະ ໂອ້ ບໍ່ດອກ ໂຢ ຊິອຶດອີກຢູ່ນ້ອງກໍໄດ້ ເວົ້າໃສ່ນີ້ແຫຼະ ເອົາ ພີ່ນ້ອງເອີຍ ນັ່ງໄປ ລຽກໄປ ຂີ້ໝູຂີ້ແມວນີ້ແຫຼະ ເອີ ມັນຍັງຫອມໆ ຂຶ້ນລົດ ເວລາຂຶ້ນລົດມັນຈັ່ງນີ້ແດ່ ຟັງອ້າຍຖາມ ຈັກຄິດນຳໃຜຫຼາຍກວ່າໝູ່? ຄິດໝົດ ແບບຢ້ານແບບທາງຊຸມອ້າຍບໍ່ມາຫຍັງ ແບບທາງຊຸມອ້າຍມາເຮັດເຮືອນໃຫ້ນ້ອງ ນ້ອງຢູ່ນະ ສະໝອຍຈິດມັນອຶດນີ້. ແຕ່ວ່າ ເພາະວ່ານ້ອງຮູ້ຢູ່ແກ່ໃຈແລ້ວວ່າ ຄັນມັນແລ້ວ ມັນຕ້ອງໄປເບິດຊຸຄົນນະວ່າ ມັນກໍໄປຢູ່ແລ້ວ ກະຊຸມເຮົາຫັ້ນບໍ່ແປກດອກທີ່ເຫັນແບບນີ້ນະພີ່ນ້ອງ ໂດຍ ແຕ່ວ່າຊຸມເຮົານະຊິນແລ້ວ ເພາະວ່າສ່ວນຫຼາຍທີ່ຜ່ານມາກະຢາກອອກລັກສະນະແບບນີ້ແຫຼະ ນ້ອງໄຊນັ້ນ ຈົນເວົ້າບໍ່ໄດ້ ນ້ອງໄຊນະ ເພາະວ່າບ່າວລີກໍບອກໄວ້ຄູ່ຄົນຄູ່ເຂດວ່າ ຖ້າເຮືອນແລ້ວແລ້ວກະດົນໆເດີຊິໄດ້ພໍ້ກັນຈັກຍາມໃດຫຍັງຊີ້ນະ ເວົ້າຊຸມອ້າຍກໍມີພາລະໄປ ຕ້ອງໄປຊ່ອຍອີກຫຼາຍໆຄອບຄົວທີ່ເພິ່ນຍັງລຳບາກຂາດແຄນເນາະ ກໍຊ່ອຍໄປເລື້ອຍໆ ຈົນສ່ຳເຮົາຊ່ອຍໄດ້ພຸ້ນແຫຼະ ພີ່ນ້ອງເອີຍ ວ່າຊັ້ນຊະເນາະ ຫຼາຍຄົນກໍເສົ້າ ແຕ່ວ່າກໍຍັງບໍ່ທັນເຫັນວ່າຂະໜາດນີ້ນະ ນີ້ໜັກແຮງອີ່ຫຼີ ໜັກໆ ກໍ ໜັກແຮງອີ່ຫຼີທຸກຄົນ ຄືນ້ອງໄຊ ອັນວ່າອັນນີ້ນະ ກໍຍັງວ່າທຳມະດາຢູ່ນ້ອງ ມັນແຄ່ວ່າລ້ຳເທື່ອ ມັນແຄ່ວ່າມັນ ຍັງນ້ອຍຢູ່ເດ້ ຍັງນ້ອຍຢູ່ ຄືວ່າເພິ່ນຍັງອາລົມຂັນຫຼາຍກວ່າພຸ້ນນະ ແຕ່ມື້ເຮົາຊິຈາກອີ່ຫຼີກໍອັນນີ້ແຫຼະ ເພາະວ່າເຮືອນນ້ອງບັດ ມັນບໍ່ໄດ້ແບບຄືເຮືອນນ້ອງພອນ ເຮືອນນ້ອງໄຊບັດ ຕິດຖະໜົນໃຫຍ່ ຕິດຖະໜົນໃຫຍ່ ມັນແລ່ນໄປແລ່ນມາ ລາວບໍ່ເຫັນຕະຫຼອດ ແມ່ນໆໆໆ ແມ່ນ ຄືເຮືອນນ້ອງນີ້ ມັນບໍ່ແມ່ນເວົ້າໄດ໋ພີ່ນ້ອງເອີຍ ຖ້າບໍ່ມາຊ່ອຍນ້ອງເພິ່ນນີ້ກະ ກໍຄືຮູ້ແຫຼະເນາະລຸງ ປີໜຶ່ງຈັກຊິໄດ້ເຂົ້າມາບໍ່ ປາໂທ ບໍ່ໄດ້ແລ່ນມາແຕ່ສະຫວັນ ຈັກໂມງເຮົາມາແຕ່ສະຫວັນນະ 2 ໂມງບໍ່? ບ່າຍໂມງກວ່າ ບ່າຍໂມງ ມາຮອດພີ້ຈັກໂມງ? ມາຮອດພີ້ 4 ໂມງປາຍ ບໍ່ໄດ້ແມ່ນໃກ້ໆໃດ໋ພີ່ນ້ອງເອີຍ ເຂົ້າມາອີກ ເຂົ້າມາໃນໝູ່ບ້ານອີກ ຂ້າມຂົວອີກສອງຂົວ ຂົວກໍ ໂອ້ຍ ພີ່ນ້ອງເອີຍ ເຊ ນີ້ຢູ່ ກໍຍ້ອນວ່າຢາກຊ່ອຍນ້ອງເພິ່ນໃຫ້ໄດ້ເຮືອນໄດ້ຊານນີ້ແຫຼະ ກໍດີ້ນຮົນມາວ່າຊັ້ນຊະ ໂດຍ ກໍປະສົມວ່ານ້ອງເພິ່ນຄ້ອຍຢູ່ ມັນຢູ່ບ້ານນອກຄອກນາ ໃນປ່າໃນຫ້ວຍໃນຮ່ອງນີ້ແຫຼະເນາະ ບ້ານນ້ອງເພິ່ນນີ້ ຢູ່ບ້ານນອກ ແມ່ນ ພີ່ນ້ອງເບິ່ງໃນຄລິບນີ້ຄືທຳມະດາ ໄປຍ້ອນເບິ່ງຄລິບເກົ່າໆ ບໍ່ລີ ແຕ່ວ່າກໍບໍ່ໄດ້ຖ່າຍສຸດທາງດອກຫັ້ນກະ ທີ່ມາຫານ້ອງເພິ່ນແລກໆນີ້ ຟັງໂລດວ່າແມງອັນນີ້ຮ້ອງນີ້ຄືວ່າ ແມ່ນ ຢູ່ຊົນນະບົດແຮງນະ ແມ່ນ ບໍ່ໄດ້ມີໃດ໋ ແບບວ່າແມງກະເດຮ້ອງ ແມງອັນນີ້ ຢູ່ໃນເມືອງ ແມງກະເດຢູ່ບ້ານນີ້ ນີ້ແມງນີ້ ນີ້ ນີ້ ມາ ຄັນຢູ່ແບບວ່າຢູ່ໃນເມືອງນີ້ ຫຼືວ່າຢູ່ນີ້ຈັ່ງໃດມັນກໍບໍ່ມີອັນນີ້ໃນຫ້ອງນີ້ ເພາະແມງນີ້ມັນຢາກມັກຢູ່ທຳມະຊາດ ແຕ່ວ່າ ຢູ່ນຳຕົ້ນຍາງ ພີ່ນ້ອງເອີຍ ຕົ້ນຍາງ ຕົ້ນອັນນີ້ແຫຼະ ສ່ວນຫຼາຍຢູ່ສວນປ່າຍາງຫັ້ນແຫຼະ ສ່ວນຫຼາຍນະ ແມ່ນ ມັນກໍຊິຮ້ອງແຕ່ຍາມດຳນານີ້ ແມ່ນບໍ່ພອນ? ມັນຮ້ອງແຕ່ຍາມນີ້ເນາະນາງເນາະ ໂດຍ ກໍປະມານນັ້ນແຫຼະ ກະນ້ອງເພິ່ນກໍຊາບຊຶ້ງເຖິງໃຈວ່າຊັ້ນຊະ ເຮົາທ່ຽວໄປທ່ຽວມາຕະຫຼອດ ທີມງານກະ ຢ່າງກະນີ້ແຫຼະ ແບບວ່າມັນມີບຸນມີຄຸນຕໍ່ກັນນີ້ແຫຼະ ເວົ້າງ່າຍບຸນກຸສົນມັນຈ່ອງໃສ່ໃຫ້ມາພົບພໍ້ພີ່ນ້ອງເອີຍ ມາເຮັດເຮືອນເຮັດຊານ ມາມີຄວາມຜູກພັນກັນນີ້ແຫຼະ ແລ້ວມັນຊິອອກຫ່າງກັນ ມັນກະຄິດຄ້ອຍ ຄິດອັນວ່າຄະນິງຫັ້ນແຫຼະ ເວົ້າງ່າຍຊະ ຢ້ານເພິ່ນບໍ່ມາຫາ ຢ້ານຈາກ ພາກັນລົມ ພາກັນເວົ້າແຊວໆຢູ່ ມື້ໜຶ່ງບັດຄ່ຳມາບັດມີຈີຣີເຂົາວ່າ ໂຢ ຖາມວ່າມັນໄກແຮງບໍ່? ກໍບໍ່ໄກແຮງປານໃດ ແຄ່ວ່າທາງມາມັນລຳບາກ ມານ້ອງພອນ ຄັນລົດມໍໄຊແລ້ວມາງ່າຍຢູ່ພີ່ນ້ອງ ມັນລຳບາກ ແລ້ວກໍມັນໄກຈາກບ້ານເຮົາຫັ້ນນະ ຈາກຖະໜົນໃຫຍ່ມານີ້ ຖາມວ່າໄກບໍ່? ກໍບໍ່ໄກປານໃດ ປະມານ 6 ຫຼັກ ຮອດບໍ່? ກໍຈັ່ງວ່າ ປະມານລາວໆນັ້ນແຫຼະ. ນ້ອງໝາ ດຽວໆ ເຈົ້າກໍໄດ້ເນາະ. ເອົາອີກແລ້ວ ເອົາແລ້ວເຮີ້ຍ. ໂອ້ຍເນາະ ບໍ່ຈັກໂຊກຈັກເຊົານຳເຂົາແລ້ວອັນນີ້ ໝໍນີ້ຈະຢາກອັນນີ້ ເບິ່ງ. ແຕ່ກະແບບວ່າ ແຕ່ຊຸມອ້າຍຍັງບໍ່ທັນມາ ອີ່ຫຍັງນ້ອງກໍບໍ່ມີ. ໂອ້ ຕັ້ງແຕ່ຊຸມອ້າຍທັນໄດ້ເຂົ້າມາພົບພໍ້ເຈົ້ານີ້ ອີ່ຫຍັງຊຸມເຈົ້າກໍບໍ່ມີ. ໂດຍ. ເວົ້າງ່າຍວ່າເສື້ອກະໃສ່ກະຂາດໆເຂີນໆເນາະນາງເນາະ. ໂດຍ. ເວົ້າງ່າຍເຂົ້າຊິກິນກະແຕ່ລະມື້ກະບໍ່ມີ. ໂດຍ ຂະໜາດຕິບເຂົ້າກໍຍັງບໍ່ມີແລ້ວ. ແລະຕິບເຂົ້າຊິຍັດເຂົ້າໃສ່ກະຍັງບໍ່ມີນ້ອງວ່າ. ຕິບເຂົ້າໃຜໂຕນີ້? ອັນນີ້ທາງບ່າວຕຽງຊື້ມາມັ້ງນີ້ນະ. ບ່າວຕຽງກັບບ່າວຕູນ. ບ່າວຕູນເນາະ. ເອີ ຕຽງກັບບ່າວຕູນ ແລ້ວກະທາງອັນວ່າ ທຸກສິ່ງຢ່າງຫັ້ນແຫຼະ ເວົ້າງ່າຍຊະ ກະເຂົ້າໃຈນ້ອງຢູ່ອີ່ຫຼີ. ພໍເຮົາເຂົ້າມາແລ້ວມັນປ່ຽນແປງໄປຫຼາຍເນາະຫຼ້າເນາະ. ໂດຍ. ປ່ຽນແປງໄປຫຼາຍ ນ້ອງເພິ່ນກະຄິດຮອດຄຸນງາມຄວາມດີນັ້ນແຫຼະ ທີ່ທີມງານເຂົ້າມາຢິບຍື່ນໃຫ້. ເວົ້າງ່າຍວ່າ ຢ້ານມື້ໃດມື້ໜຶ່ງຈາກໄປໂລດ ຄິດຮອດກະດຽວເຫັນເຮືອນໂລດ ໂອ້ຍ ອ້າຍເພິ່ນສ້າງໃຫ້ ມື້ໃດເພິ່ນຊິມາຢ້ຽມມາຢາມ. ເອົາຮູບຊຸມອ້າຍໄວ້ບໍ່ ບໍ່ເນາະ? ເອົາໄວ້ໄດ້. ຊື້ໂທລະສັບກໍໄດ້ ໄປແລ້ວມັນມີເງິນໂທຫາກັນ ຄູ່ມື້ນີ້ມັນສະດວກສະບາຍ. ໄດ້ນາງເອີຍ ຄືວ່າແຫຼະ ບໍ່ດີຊື້ໂທລະສັບກໍຈັກນ້ອງຊິເອົາເງິນໃສຊື້. ໂອ້ ກໍຈັ່ງວ່ານີ້ແຫຼະ ນະ. ຄັນວ່າຄືເຮົາເຈົ້າຂ້ອຍບັດເຮັດນາແດ່ ບັດຂາຍເຂົ້າບັດພໍໄດ້ຊື້ໄດ້ແດ່. ນີ້ນາກໍບໍ່ມີບໍ່? ນາກໍບໍ່ມີ ໄຮ່ກໍມີແຕ່ຫຍ້າ ໄຮ່ກໍໄດ້. ຕົກປີນີ້ມາບັດທີມງານເຂົ້າມາ ນ້ອງບັດແຮງບໍ່ໄດ້ໄປນາໄປໄຮ່ບາດນີ້ ຫຍ້າຂຶ້ນມັນຖ້ວມໝົດໄດ້ບໍ່ເຂົ້າຫະ? ໂຕຫຼິ້ນນຳລູກສາວອ້າຍແລ້ວ ເຫຼືອໃຫຍ່ພໍດີ ລູກສາວຂອງເຮີມ. ເອົາເດີ ເອົາໄປມາກໍຕໍ່ເບິດແລ້ວ ຍາກຊະ. ຕໍ່ກັບຄົນຂີ້ຕຸ້ຍເນາະ. ໂອ້ ຄົນຂີ້ຕຸ້ຍ ຢ່າເວີນເດ້. ກໍເພິ່ນວ່າສັ່ງເຂົ້າຂາໝູກໍພິເສດວ່າຊັ້ນວ່າ. ໂອ້ຍ ເກືອບແມ່ນຈານທີສອງແລ້ວບໍ? ສວດຈານໂຈໂກ້ຢູ່ພີ່ນ້ອງເອີຍ ສັ່ນໃສ່ແຕ່ວ່າ ຫາລູກເອົາຜົວແລ້ວເຮີ້ຍ ບໍ່ແລ້ວອະ ຢູ່ນຳກັນມາໄປແລ້ວ. ຂ້ອຍເຄີຍຖາມນ້ອງລາວໄດ໋ ນ້ອງຖາມນ້ອງພອນນີ້ ລາວບອກວ່າ ຖ້າເລືອກໄດ້ ເລືອກເອົາຄົນມີໄຮ່ມີນາດີກວ່າ ລາວບໍ່ລ່ຳບໍ່ລວຍ ກໍພໍມີໄຮ່ມີນາໃຫ້ເຮັດ ແລ້ວກໍມີເຂົ້າໃຫ້ລູກໃຫ້ເຕົ້າກິນ ແລ້ວກໍແລ້ວ ລາວວ່າ. ໂອ້ ຄັນວ່າເປັນຄືອັນສະໃພ້ບ້ານໂຄກ ມັນກໍຄັກແລ້ວເນາະ ອີ່ຫຼີເນາະ. ມີຢູ່ຄົນໜຶ່ງ. ໃຜບໍ່ດີ? ບໍ່ຄຳ. ເອີ ນາຫຼາຍເດ້. ອໍ ບໍ່ໄດ້ເວົ້ານັ້ນນະ. ເລື່ອງຕຸ້ຍກໍຕຸ້ຍຄືອ້າຍນີ້ແຫຼະ ເລື່ອງຕຸ້ຍກໍໄດ້ ມາຄົນຫຸ່ນດີກໍບໍ່ໄດ້ແລ້ວ. ຍອມເລີຍເນາະ. ຍອມ. ເອີ ຈັກໜ່ອຍຊິມາປະແລ້ວ ຄັນນັ້ນກໍໄດ້. ໂດຍ ພໍ່ແມ່ຊິເວົ້າຫຍັງນຳກໍໄດ້. ໝູ ຈັກຊິເວົ້ານຳແບບໃດເດ້ ເວົ້າອີ່ຫຼີກໍໄດ້ບາດ. ແຕ່ເຮືອນບໍ່ທັນແລ້ວເດ້. ມື້ຜູກແຂນຂຶ້ນເຮືອນນ້ອງເພິ່ນຊິ ມັນຊິຊ່ຳໃດນີ້? ບໍ່ ມັນກໍຕ້ອງຕຽມຫາອົກຊີມາໄວ້ເນາະ ເຄື່ອງຊ່ວຍຫາຍໃຈ. ດຽວນ້ອງມັນໄຫ້ ມັນເປັນລົມນະ ຜູ້ນັ້ນຜູກແຂນໃຫ້ ຜູ້ນີ້ຜູກແຂນໃຫ້ນະ. ບໍ່ໄດ້ຢູ່ດອກ ເພາະວ່າຫຼາຍຄົນເດ້ ມັນຊິຄຶກຄື້ນແດ່ນະ. ແບບເກົ່າຕິ ແບບວ່າແຕ່ຂຶ້ນເຮືອນໃໝ່ແລ້ວ ມື້ນັ້ນອ້າຍໄປເລີຍ. ບໍ່ ອໍ ເພິ່ນວ່າຫຼັງຈາກຂຶ້ນເຮືອນໃໝ່ແລ້ວ ຊຸມອ້າຍຊິບໍ່ມາເລີຍບໍ່ ຊີ້ນະ ແມ່ນບໍ່? ໂດຍ. ກໍຊິປະມານນັ້ນແຫຼະນ້ອງ. ໄປອີກແລ້ວ. ເອີ ກຳລັງຊິກິນເຂົ້າໄດ້ເດ້ນີ້. ເວົ້າບໍ່ໄດ້ ບາງເທື່ອກໍວ່າ ສົມມຸດວ່າຜູ້ໃຫຍ່ເພິ່ນໃຊ້ງານເນາະ ສົມມຸດວ່າຂຶ້ນເຮືອນຂຶ້ນຊານຮຽບຮ້ອຍ ເອົາຟືນເອົາໄຟເຂົ້າໃຫ້ໂລດ ໂອ້ຍ ອີບາບອີຫຼ້າພອນເດ້ ບໍ່ມີໂທລະທັດເບິ່ງ. ເອົ້າ ລຸງເຮີມເອີຍ ໄປຊື້ໂທລະທັດໃຫ້ນ້ອງເພິ່ນແດ່ເດີ ຈັກ 32 ນິ້ວ ມາໃຫ້ລຸງກໍເຂົ້າມາ. ແມ່ນບໍ່ ບໍລີ? ກໍເຂົ້າມານາງເອີຍ ຄັນວ່າເພິ່ນວ່າ ໂອ້ຍ ພໍແລ້ວ ພໍຢູ່ພໍກິນແລ້ວ ອັນນີ້ກໍຄືວ່າແຫຼະ ກັບລຸງເວົ້າແຫຼະ ກໍ ໂດນໆມາເທື່ອຊີ້ນະ. ອັນນີ້ມັນຄື ບໍລີເບິ່ງນີ້ ຄັນວ່າພີ່ນ້ອງຫຼາຍຄົນເບິ່ງອາດຈະວ່ານ້ອງນີ້ສະແດງເນາະ ຫຼືວ່າເສແສຮ້ງ ແຕ່ວ່າມັນບໍ່ແມ່ນເດ້ ຕາມສຳຜັດເບິ່ງນີ້ ໄຫ້ຕັ້ງແຕ່ຄລິບລຸງເຮີມພຸ້ນເດ້ນີ້ພີ່ນ້ອງເອີຍ ບໍ່ແມ່ນວ່າໄຫ້ດຽວນີ້ໃດ ໄຫ້ຕັ້ງແຕ່ໃນຄລິບລຸງເຮີມພຸ້ນ. ຂ້ອຍຮູ້ເລີຍວ່ານ້ອງແບບ ຄັນມາຜູກພັນກັບໃຜແລ້ວ ແມ່ນ ເວລາຊິຈາກລາຊີ້ນະ ເວລາຊິຈາກລາແລ້ວ ມັນຮູ້ສຶກແບບວ່າຄ້ອຍນະ ບໍ່ດີ ມັນ ຄ້ອຍ ຫຼືວ່າແບບວ່າ ບໍ່ໄດ້ແມ່ນວ່າເສຍໃຈ ບໍ່ໄດ້ແມ່ນວ່າອັນນີ້ເນາະ ພອນເນາະ ແຕ່ວ່າມັນຄ້ອຍ. ມັນກໍເສຍໃຈແຫຼະ ມັນຄ້ອຍ. ແມ່ນ ແມ່ນເສຍໃຈ ເຈົ້າເຂົ້າໃຈ. ເສຍໃຈນີ້ຄືອົກຫັກບໍ່? ແມ່ນ ເສຍໃຈຄືອົກຫັກ ຄືວ່າ ອັນນີ້ຄິດຮອດ ຄິດຮອດ ອັນນີ້ມັນຄິດຮອດເນາະ. ແມ່ນ ຄືຄວາມຄິດຮອດ ຄວາມຜູກພັນ. ໃຊ່ ເບິ່ງ ເບິ່ງ ບໍ່ຢາກຈາກຊີ້ນະ. ເບິ່ງ. ແບບທາງໄປໃຫ້ກໍໄປ ຫາກເປັນແຕ່ທາງຊຸມ ໄປເລີຍ ມີອີ່ຫຍັງກໍ ເວົ້າງ່າຍໆວ່າ ເກາະໜ້າອາຈານບໍ່ເຈ້ ມັນຊິຊົນກ້ອງອ້າຍເດ້ເບິ່ງ. ຄືນ້ອງເວົ້າຫັ້ນແຫຼະ ມັນຄົນ ເດັກນ້ອຍຄົນໜຶ່ງນະ ບໍ່ດີແບບວ່າ ເປັນເດັກນ້ອຍບ້ານນອກ ບໍ່ຄ່ອຍ ແບບບໍ່ຄ່ອຍມີໃຜມາຕຸ້ມມາໂຮມປານນີ້ເນາະ. ເວົ້າງ່າຍໆວ່າ ແມ່ນລະວະ ບໍ່ໄດ້ຄ່ອຍມີໃຜມາ. ບໍ່ຈັກ ແບບ ຄືຄວາມຮູ້ສຶກຂອງນ້ອງ ຂ້ອຍພໍເຂົ້າໃຈວ່າ ຄືເຮົາເປັນຄົນ ເປັນຄົນທີ່ມີພະຄຸນກັບນ້ອງທີ່ສຸດເລີຍ. ເວົ້າງ່າຍວ່າ ຄືແບບວ່າເພິ່ນບໍ່ໄດ້ຄິດວ່າເຮົານີ້ຊິມາລົດໂຕ ມາແບບວ່າຄຸກຄີ ມາເອົາໃຈໃສ່ ມາແບບອັນນີ້ຊີ້ນະ. ແຕ່ທີ່ຈິງກະມັນບໍ່ໄດ້ແມ່ນວ່າຈັ່ງຊັ້ນດອກນະ ຊຸມລຸງນີ້ກະບໍ່ແມ່ນວ່າຄົນ ກະຢູ່ບ້ານນອກຄອກນາຄືກັນ ຊຸມເຈົ້າທີ່ແລ້ວນີ້ ໃນເມືອງ ຄົນບ້ານນອກ. ແຕ່ວ່າຖ້າທາງຊຸມອ້າຍບໍ່ມາ ນ້ອງກໍບໍ່ໄດ້ເຮືອນ. ແນ່ ນ້ອງແບບວ່າ ນ້ອງແບບວ່າ ຄຸນຊີ້ນະ ຈາກຄົນຂຸດເຜືອກຂຸດມັນກິນ ບັດມາ ບັດຊີວິດກໍດີຂຶ້ນ. ມາຫຸ້ມ ບັດມາຊຸມື້ ຊຸມື້ບັດນີ້ຕິ. ໂດຍ ວ່າ ງ່າຍ ໄກກໍມາເພິ່ນວ່າ ແມ່ນ ໂຍ ຄ່ຳມືດກໍຍັງມາຊີ້ນະ. ມັນແບບວ່າ ຄືແມ່ນວ່າເພິ່ນຢາກໃຫ້ເຮົາ ຄືນ້ອງຄິດວ່າ ຄືຊຸມເຮົານີ້ຢາກໃຫ້ນ້ອງໄດ້ຊີ້ນະ. ກໍແມ່ນ ແບບວ່າເອົາໃຈໃສ່ຊີ້ນະ ພີ່ນ້ອງ. ຄືນ້ອງຄິດແບບ ຖ້າບໍ່ມີຊຸມອ້າຍນີ້ ເລື່ອງແບບນີ້ ຫຼືວ່າສະຖານະການທີ່ເປັນຢູ່ ຫຼືວ່າເຮັດເຮືອນເຮັດຊານນີ້ ມັນໂອກາດມັນແທບຈະແບບວ່າ 1 ໃນ 100 ກໍຍັງບໍ່ມີ. ແມ່ນ ເພາະວ່າຜູ້ໃຫຍ່ໃຈບຸນ ຜູ້ເພິ່ນຊ່ອຍ ເພິ່ນກະບໍ່ເຫັນເດ້. ໂດຍ ບໍ່ເຫັນວ່າ ສົມມຸດຢາກຊ່ອຍຢູ່ຜູ້ນີ້ ແຕ່ຈັກຊິໄປຊ່ອຍນຳໃຜ ມັນບໍ່ເຫັນເດ້. ມັນບໍ່ເຫັນ. ຢູ່ເມືອງນອກ ຜູ້ຊິບິນນ້ຳຂ້າມທະເລມັນກໍບໍ່ໄດ້. ແມ່ນ ຫັ້ນນະ. ຄືອີກຢ່າງກໍ ທີ່ລຸງວ່ານະ ມັນເປັນຄວາມບັງເອີນ ຫຼືວ່າມັນແບບວ່າບຸນກຸສົນທີ່ເຮົາເຮັດເຮົາສ້າງມາ. ດຽວຖາມແດ່ ກໍຕາມແຕ່ຫັ້ນນະ. ມື້ແລກຫັ້ນມາຫັ້ນ ນ້ອງເພິ່ນຢູ່ໃສ? ມື້ພາກັນມາ ຊຸມເຈົ້າມາ ຢູ່ຊານເຮືອນແມ່ຕູ້ພຸ້ນ. ຫັ້ນບໍ່? ແມ່ນ ຂ້ອຍນະ. ເຈົ້າເຮັດຫຍັງມື້ນະ? ເຂົ້າເຮືອນຫຼັງນ້ອຍໆຕົວນັ້ນ. ເຮັດຫຍັງມື້ນະ? ກຳລັງຊິກິນເຂົ້າ. ກຳລັງຊິກິນເຂົ້າ. ເປົ້າໝາຍຄືຊິໄປຊ່ອຍເຮືອນນ້າບ່າວລາວຫັ້ນ. ແມ່ນ ວ່າຊິເຂົ້າ ເພາະວ່າເຫັນຫຼັງນ້ອຍ. ແມ່ນ ກັບອີກຢ່າງກໍຄືວ່າງ່າຍວ່າ ໂຕ ມານຳກັນສີ່ຄົນມື້ນະ ມີບ່າວຕູນ ບ່າວໄລ ບ່າວຍາວ ແລ້ວກໍລຸງ. ໂດຍ ບາດທີນີ້ແຫຼະ ຂີ່ເລາະເບິ່ງແລ້ວໃນບ້ານນີ້ກໍ ອັນທາງບ່າວໄລເພິ່ນຮູ້ຈັກກັນກັບອັນວ່າ ເຈົ້າ ເຈົ້າ ເຈົ້າ. ແມ່ໃຫຍ່ຄົນໜຶ່ງຢູ່ທາງໃນນີ້. ເຈົ້າ. ເຂົ້າໄປແລ້ວລາວກໍບໍ່ຢູ່ມື້ນັ້ນນະ ກໍເລີຍ ເຈົ້າ ກັບອອກມາເລີຍ ເຫັນເຮືອນຫຼັງນັ້ນແຫຼະ ລຸງກໍເລີຍລ້ຽວລົດເຂົ້າໄປ ລ້ຽວລົດເຂົ້າໄປນັ້ນ ນ້ອງອັນຢູ່ຊານຫັ້ນ ກໍເລີຍເອີ້ນຖາມ ເອີ້ນຖາມວ່າ ອີ່ຫຼ້ານີ້ເຮືອນໃຜນະ ເຮືອນໃຜແຫຼະ ກໍເລີຍແບບວ່າ ນ້ອງກໍແບບວ່າຕອບດ້ວຍຄວາມແບບວ່າ ເຈົ້າຕອບແບບໃດມື້? ເຮືອນແມ່ນ້ອງ. ເຮືອນແມ່ນ້ອງ. ໂດຍ. ບໍ່ ໂຕນັ້ນນະ. ໂຕນັ້ນເຮືອນແມ່ຕູ້. ບໍ່ ໂຕນະ ໂຕຫຼັງນ້ອຍໆນີ້ລະ ເຮືອນນ້າບ່າວ. ເຮືອນນ້າບ່າວ. ໂດຍ. ລຸງກໍຖາມວ່າເຮືອນໂຕນັ້ນ ນ້ອງວ່າເຮືອນນ້າບ່າວ ວ່າຊັ້ນແຫຼະ ລຸງກໍເລີຍຊີ້ມາຫຼັງນີ້ ເຮືອນຫຼັງນັ້ນລະເຮືອນໃຜ ແລ້ວນ້ອງກໍເລີຍວ່າເຮືອນແມ່ນ້ອງ. ເຮືອນແມ່ນ້ອງ ເວົ້າງ່າຍວ່າ ຕອນນັ້ນນະນ້ອງກໍຢູ່ກັບແມ່ຕູ້ຕະຫຼອດຫັ້ນນະ ແລ້ວລຸງກໍເລີຍຖາມທີ່ໄປທີ່ມາ ພີ່ນ້ອງເອີຍ ທີ່ໄປທີ່ມາແຫຼະ ມັນຄືເຮົາຖາມຕອນນັ້ນ ເຮົາຖາມບໍ່ແມ່ນຖາມໃນຄລິບຫັ້ນນະ ບໍ່ໄດ້ຖາມແບບນີ້ ຖາມນອກຄລິບ. ແລ້ວນ້ອງກໍບອກ ລຸງກໍໄດ້ຖາມວ່າ ເອີຍ ການເປັນຢູ່ໂຕເປັນຈັ່ງໃດ ອັນຢູ່ຈັ່ງໃດຫັ້ນນະ. ເຈົ້າ ເຈົ້າ. ນ້ອງກໍບອກວ່າທຸກຍາກ ເຂົ້າຊິກິນກໍບໍ່ມີ ຈັ່ງຊີ້ນະ ແຕ່ວ່າພໍ່ແມ່ນ້ອງນຸ່ງໄປນາເບິດມື້ນັ້ນເນາະ ເນາະ. ໂດຍ. ຢູ່ແຕ່ນ້ອງເພິ່ນຜູ້ດຽວ. ກໍເລີຍວ່າ ພາລຸງໄປເບິ່ງເຮືອນເຈົ້າແດ່ ລຸງຢາກສຳພາດ. ຂະໜາດກະຕຸກຊິໃສ່ນ້ຳຍັງບໍ່ມີຕອນນັ້ນ. ແຕ່ວ່າຕອນນີ້ມີແລ້ວທາງອ້າຍຊື້ໃຫ້. ເຈົ້າ ເຈົ້າ. ວ່າຄືນ້ອງກໍໜີບໍ່ໄດ້ ເວົ້າຂໍໂທດນຳຈັ່ງຊີ້ຊະ. ຢ້ານຢູ່. ແມ່ນບໍ່ພອນ? ໂດຍ. ໜີບໍ່ໄດ້. ຈັກມາແບບໃດເນາະ. ເວົ້າງ່າຍແຫຼະ ມີແຕ່ຜູ້ຊາຍບັດນີ້. ລຸງກໍບອກວ່າ ຄືລຸງນີ້ມາຊ່ວຍເຫຼືອຄົນທຸກຍາກຫັ້ນນະ ຄົນທີ່ແບບວ່າຂາດໂອກາດ ເພື່ອວ່າຜູ້ໃຫຍ່ເພິ່ນເບິ່ງແລ້ວ ຢ້ານວ່າເພິ່ນຢາກຊົດຢາກຊ່ອຍ ຢາກໄປ ຖ່າຍທຳ ຖ່າຍທຳຄລິບໃຫ້ພີ່ນ້ອງເບິ່ງ ສຳພາດຫັ້ນແຫຼະ ເອັຟຊີເບິ່ງຫັ້ນນະ. ນ້ອງກໍມາ ແລ້ວກໍນ້ອງຍັງໂຊກດີທີ່ວ່ານ້ອງກ້າເວົ້ານຳແດ່ ກັບດ້ວຍຄວາມຈຳເປັນຫັ້ນແຫຼະ ເວົ້າກໍແບບຢ້ານແດ່ ເພິ່ນບໍ່ຈຳເປັນກໍບໍ່ເວົ້າ ຄັນຜູ້ບໍ່ເວົ້າກໍບໍ່ໄດ້ເວົ້າເດ້ ບໍ່ເວົ້າ. ແມ່ຕູ້ກໍມານັ່ງເຝົ້າຄ່ຳຊ່ຳນີ້ກໍບໍ່ໄດ້ເມືອແລ້ວກໍ ມື້ນັ້ນຫັ້ນບໍ່? ແມ່ນເນາະພໍ່ເນາະ. ໂດຍ. ນັ່ງເຝົ້າ ລຸງກໍບອກວ່າ ແມ່ຕູ້ເຈົ້າມານັ່ງຫຍັງ ຍຸງຫຼາຍ ລາວກໍບອກມານັ່ງເບິ່ງ ລາວວ່າ. ທີ່ຈິງນີ້ລາວຢ້ານທາງທີມງານນີ້ ຢ້ານຊຸມລຸງນີ້ ເອົາຫຼານໄປ ຢ້ານຫິ້ວນ້ອງພອນຂຶ້ນລົດ ສົງໄສຫັ້ນນະ. ເພາະຜູ້ນີ້ໃຫ້ມາເຝົ້າ ລາວເວົ້ານະ. ລາວເວົ້າງ່າຍວ່ານ້ອງພອນກໍຢ້ານນະ ນ້ອງພອນເນາະ ແມ່ນບໍ່ພອນ? ໂດຍ. ຢ້ານຊຸມລຸງອຸ້ມຂຶ້ນລົດບໍ່? ໂດຍ. ຄືລຸງກໍບອກ ເວົ້າງ່າຍວ່າຄືນ້ອງແບບ ເວົ້າງ່າຍນ້ອງບໍ່ມີໂທລະສັບ ບໍ່ມີໂຊຊຽວ ແລະສັນຍານຢູ່ບ້ານນີ້ກໍບໍ່ມີ ນ້ອງບໍ່ຮູ້ຈັກທີມງານຊີ້ນະພີ່ນ້ອງ ນ້ອງບໍ່ຮູ້ຈັກວ່າມັນມີຈິງບໍ່ ມັນມາແບບໃດ ສະຖານະແບບໃດ. ແມ່ນໆໆ ນັກຕົ້ມຕຸນ ນັກວິຊາຊີບ ແມ່ນ ນູ້ນນີ້ນັ້ນ ມັນຄິດໄດ້ທຸກຢ່າງ. ແມ່ນ. ແລ້ວນ້ອງກໍຢ້ານແດ່ ເວົ້າໄປນຳກໍຖືວ່າ ດີ ໂອ້ ຍັງສັ່ນໆໄປນຳ. ບໍ່ສັ່ນປານໃດ. ກໍຖືວ່າ ໃຈແຂງເຕີບຢູ່ ໃຈແຂງເຕີບຢູ່ ໃຈດີສູ້ເສືອນະ ເວົ້າງ່າຍໆ ນ້ອງກໍໄດ້. ເວົ້າງ່າຍກໍຄືແບບວ່າຄົນມັນຈັ່ງໃດນະ ບໍລີ ຄົນມັນຊິແບບວ່າຄາດຊິ ບຸນຮອດຈອດເຖິງກັນ. ແມ່ນ ລຸງຄິດວ່ານະ ແບບວ່າເຮົາອາດຊິມີບຸນຮ່ວມກັນແຫຼະ. ບາງຄົນນີ້ຄັນຖາມຊື່ນີ້ ຊ່ຳນີ້ນີ້ແລ່ນເຂົ້າໃນເຮືອນແລ້ວ ມິດ ປິດເຈຮ້ອຍ. ຢ້ານ. ອັນນີ້ນ້ອງກໍຍັງຕອບ ຍັງຕອບຄຳຖາມຢູ່ໃນ ຫຼາຍຄົນນະ ຫຼາຍແຫຼະ ເພາະວ່າເຮົາໄປມາທົ່ວທີບທົ່ວແດນທີ່ເປັນ ໂດຍ ກຳລັງເປັນແສດເປັນສາວເດ້. ໂດຍ. ອາຍກ້ອງບໍ່ໄດ້ ບໍ່ເວົ້ານຳບໍ່ໄດ້. ຢ້ານ. ແມ່ນ ເວົ້ານຳບໍ່ໄດ້. ທີ່ວ່າເຂົາເຈົ້າເປັນເອັຟຊີນະ ແມ່ນ ເຂົາເຈົ້າຮູ້ຈັກນະ ແມ່ນ ເພິ່ນບໍ່ຢ້ານ. ເຖິງເປັນກໍຢ້ານໄດ໋. ມີສ່ວນ. ແມ່ນ ບໍ່ອາຍ ບໍ່ແມ່ນຢ້ານດອກ ອາຍ. ອາຍ ແມ່ນ. ບໍ່ແມ່ນດອກ ຢ້ານນະ ອາຍ. ຢ້ານດອກ ອາຍ. ນ້ອງພອນນະຢ້ານ ລາວຢ້ານ ກໍບໍ່ຕິນ້ອງນະ ມີແຕ່ຜູ້ຊາຍສີ່ຄົນຫ້າຄົນ ບໍ່ຈັກໜວດຈັກເຄົ້າແຕ່ລະຄົນກໍໄດ້. ມື້ນັ້ນນັ້ນ ຊ່ວງນັ້ນນັ້ນ ບ່າວລີກຳລັງກັບມາແຕ່ລາວໃຕ້ໃໝ່ໆ ແລະຖືກຊ່ວງລຸງຕາຍທີ່ລຸງແກ້ວ ແມ່ນບໍ່? ບໍ່ແລ້ວ. ປ້າ ແມ່ນບໍ່ວະ? ອັນນີ້ນະ ປ້າຕາຍ. ແມ່ນເລີຍ ປ້າໃກ້ເຮືອນໃກ້ວັດ ໃດ. ແມ່ນ ແມ່ນ. ປ້າຕາຍແມ່ນບໍ່? ຕອນນັ້ນແຫຼະເນາະ. ບໍ່ນະ ອັນນັ້ນມັນຫຼັງບຸນໃຫຍ່ ອັນນັ້ນມັນບຸນໃຫຍ່ນະ ພໍດີນະ. ບໍ່ ລາວຕາຍຫຼັງບຸນໃຫຍ່ນະ ແຈກລາວໄດ໋. ອັນນີ້ນະແຈກເຂົ້າລາວໄດ໋. ຊ່ວງແຈກບໍ່? ຊ່ວງແຈກ. ແມ່ນບໍ່ວະ? ແຈກ ຊ່ວງແຈກ. ບ່າວຍາວທັກຫາບ່າວລີ ມື້ນັ້ນບອກ ຊວນບ່າວລີມາ ບອກວ່າໄປເຫັນນ້ອງເພິ່ນແຫຼະ ຮູ້ສຶກວ່າຄ້າຍໆວ່າຮູ້ສຶກສົງສານ ໄປຊ່ອຍຂ້ອຍແດ່ ເອີ ວ່າຊວນມາຫັ້ນແຫຼະ ຊວນມາ ເຫັນແລ້ວຮູ້ສຶກວ່ານ້ອງເພິ່ນນີ້ຢູ່ກັນລຳບາກຊັ້ນຊີ້ ກໍເວົ້າກັນຫຼາຍເຕີບແລ້ວມື້ນະ ບ່າວລີກໍເລີຍວ່າໂອເຄ ມື້ອື່ນວ່າງ ຢູ່ກັນຫຼາຍຄົນນະ. ຕື່ນມາກໍເລີຍມາກັນສອງຄົນກັບບ່າວຍາວມື້ນະ ຝົນຕົກພ້ອມບໍ່ມື້ນະ? ລຸງນະຂຶ້ນ ປຽກປາກ ລຸງຈັກລຸງຢູ່ໃສ? ໄປເຊໂປນ. ແມ່ນ. ລຸງມາ ມາ ໂທຫາບ່າວໄລ ບ່າວຍາວໂທຫາບ່າວໄລ ແບບ ຂົວໄປໄດ້ບໍ່? ຂົວມັນຊິຫັກ ແລ້ວບ່າວຍາວກໍຢ້ານມັນໝຸ່ນໄປ ເພິ່ນວ່າ ວ່າດອກເອີຍວ່າ ກໍເລີຍມາ ແລ້ວກໍເລີຍ ບ່າວລີກໍມາເຫັນ ແລ້ວກໍ ໂອ້ ແລ້ວກໍໄດ້ມາຄຸຍກັບນ້ອງເພິ່ນຫຼັງໄມດອກ ວ່ານ້ອງອົດເອົາເດີ ຖ້າຊຸມອ້າຍມາແຫຼະ ມັນຕ້ອງ ມັນອາດຊິບໍ່ສະດວກສະບາຍ ວ່າມັນກໍຊິບໍ່ ຄວາມສ່ວນໂຕມັນກໍຊິໜ້ອຍ ແລ້ວກໍໃຫ້ນ້ອງອົດເອົາ ບໍ່ມີຫຍັງ ຊຸມອ້າຍມາຊ່ອຍຫັ້ນແຫຼະ ກໍນັ້ນໂນ່ນນີ້ ກໍບ່າວລີກໍຖາມນ້ອງໂອເຄບໍ່? ນ້ອງເພິ່ນວ່າໂອເຄ ເຮົາອົດໄດ້ ເຮົາເວົ້າໄດ້ ຊ່ຳເວົ້າເປັນຫຍັງຫັ້ນນະ ເພາະວ່ານ້ອງເພິ່ນກໍຂາດແຄນອີ່ຫຼີຫັ້ນນະ ກໍຄືເຫັນນີ້ແຫຼະ ຊຸມເຮົາກໍຕ້ອງມາຫຸ້ມນະ ຍັງມາບໍ່ໄດ້ເບິດໄດ໋ນີ້. ໂດຍ. ຊ່ອງທີ່ຍັງບໍ່ໄດ້ມາເລີຍຄືບ່າວຈັນ ບ່າວບຸນ ສາລະວັນ. ບ່າວຈັນມາແລ້ວ. ມາບໍ່? ບ່າວຈັນເຄີຍມາແນ່ນອນນາງເນາະ. ຍັງບໍ່ໄດ້ມາໃດ. ເຄີຍມາ ລຸງເຄີຍເຫັນຢູ່ເດ້. ບໍ່ ບໍ່ເຄີຍມາຈັກເທື່ອ. ມີແຕ່ບ່າວຊຽງ ບ່າວຊຽງມາ ບ່າວຈັນບໍ່ທັນໄດ້ມາ. ບ່າວຈັນບໍ່ເຄີຍມາບໍ່? ແມ່ນ ທັນໄດ້ມາເລີຍ. ມາອາດຊິບໍ່ໄດ້ຖ່າຍບໍ່? ບໍ່ ບໍ່ ລາວບໍ່ໄດ້ມາ ບໍ່ເຫຼືອແລ້ວ ລາວມາລາວບໍ່ຖ່າຍຄລິບ. ກະຈົນມາຮອດຊຸມື້ນີ້ ສາລະວັນເນາະ. ກໍເຄີຍຫຼ້າວ່າຫຍັງນັ້ນແຫຼະ ຍັງຫຼາຍຢູ່ບໍ່ໄດ້ມາ. ໂດຍ. ກະເວົ້າຫຼາຍແຮງຍາວເດີ ໃນນັ້ນກະແນວໃດກະສູ້ໆເດີນ້ອງເດີ ບໍ່ມີຫຍັງຫຼາຍເນາະ ກະ ຍິນດີນຳຫຼາຍໆ ຊຸມອ້າຍກໍໄດ້ເຮືອນໄດ້ຊານໃໝ່ນີ້ແຫຼະ ກໍຍັງຊິເຫັນກັນອີກດົນນີ້ຫຼອກ ມັນບໍ່ໄດ້ແລ້ວງ່າຍເຮືອນເຈົ້ານີ້ ບໍ່ໄດ້ແລ້ວງ່າຍຫຼາຍ ເພາະວ່າຖ້າຕໍ່ໄປຜູ້ໃຫຍ່ເພິ່ນຕ້ອງໄດ້ເທພື້ນເທຫຍັງໃຫ້ອີກນີ້ ເຂົ້າຟືນເຂົ້າໄຟອີກ ໂອ້ຍ ໂດຍ ເນາະ ເພື່ອເອົາ ບໍ່ງ່າຍ ຫ້ອງນ້ຳຫ້ອງໃນອີກຮະ ຖ້າເຮັດໃຫ້ເຈົ້າຕໍ່ໄປໄດ້ຮະ ກໍເຮືອນຄົວເຮືອນຫຍັງອີກ ອັນນີ້ຄືເຮົາເຄີຍເຮັດມາເນາະ ແມ່ນ ເຮືອນຄົວຫ້ອງນ້ຳອີ່ຫຍັງ ໂອ້ ກໍບໍ່ງ່າຍນະ ກໍຊິເຫັນກັນເຫິງຢູ່ ຫຼາຍຢ່າງພີ່ນ້ອງເອີຍ ເອົາງ່າຍໆຊະ ໂຕບໍ່ຕ້ອງຄິດຫຍັງຫຼາຍວ່າຊຸມອ້າຍຊິໄປຈາກ ໂຕຊິຄິດແນວໃດ ວ່າຊິໄດ້ໄມ້ອັນວ່າ ໄມ້ສະຫຼາ ໄມ້ສະຫຼາກໍຍັງບໍ່ທັນມີ ຈັກຍາມໃດຊິໄດ້ ແຕ່ບ່າວລີກໍຄືວ່າບ່າວລີເວົ້າຫັ້ນລະ ບ່າວລີເຊື່ອວ່າຜູ້ໃຫຍ່ໃຈບຸນເພິ່ນບໍ່ປະບໍ່ຖິ້ມນ້ອງເພິ່ນມາປານນີ້ແຫຼະນະ ຫຼັງຄານີ້ກໍພໍແລ້ວນີ້ ກໍຖືວ່າ ໂອ້ຍ ໄດ້ຢູ່ດອກພີ່ນ້ອງ ມາຮອດປານນີ້ແຫຼະເນາະ ກະແນວໃດກໍຕາມແຕ່ ເມືອໄດ້ເຮົາກໍໄດ້ເວົ້າຫຼາຍແຮງຍາວ ໂດຍ ມີ 108,000 ຄຳທີ່ຢາກເວົ້າ ແຕ່ກໍໄວ້ເວົ້າມື້ໜ້າຊະເນາະ ໂດຍ ໂດຍ ມັນກໍຊິຫຼາຍໂພດແຫຼະ ແມ່ນ ພີ່ນ້ອງເອີຍ ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ໂດຍ ຂອບມຸກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນເນາະ ເບິດທຸກຜູ້ທຸກຄົນທີ່ຊົດຊ່ອຍນ້ອງພອນຈົນມີຊຸມື້ນີ້ ໂດຍ ພີ່ນ້ອງເອີຍ ກໍເປັນຄວາມພາກພູມໃຈຂອງທີມງານເຮົາ ແລະກະທາງຄອບຄົວຂອງນ້ອງ ແລະກະເປັນປາກົດການໃໝ່ ໂດຍ ໃນບ້ານນ້ອງເພິ່ນນີ້ເນາະ ຫຼາຍຄົນກໍບໍ່ຄິດບໍ່ຝັນວ່າມັນຊິເກີດ ເກີດຂຶ້ນມາ ເກີດຂຶ້ນແບບນີ້ໄດ້ນະ ເພາະວ່າບໍ່ເຄີຍມີຈັກເທື່ອເນາະ ທີ່ຄົນເຂົ້າມາຊ່ອຍ ແລະເຮັດເຮືອນເຮັດຊານໃຫ້ໄດ້ຫຼັງໃຫຍ່ຫຼັງເຕປານນີ້ເນາະ ເພິ່ນເຫັນສັງກະສີກໍ ໂອ້ຍ ອາລູຊິງຄັກແນ່ບໍ່ ລາວໃຫ້ອ້າຍກິນນີ້ກໍໄດ້ ແຕ່ວ່າມັນບໍ່ເຄີຍເຫັນຫັ້ນນະ ພີ່ນ້ອງເອີຍ ກໍແນວບໍ່ເຄີຍເຫັນກໍ ແມ່ນ ກໍໄດ້ເຫັນ ເພິ່ນກໍບໍ່ຄິດວ່າຊິມີໃຜມາຊ່ອຍປານນີ້ ແມ່ນ ແມ່ນ ໂດຍ ກໍຖືວ່າ ໂອ້ຍເນາະ ພີ່ນ້ອງເນາະ ເອົາ ຢູ່ດີມີແຮງ ໂຊກໝານລ່ຳລວຍເບິດສູ່ຜູ້ທຸກຄົນ ສະບາຍດີ ເຈີກັນໃໝ່ເດີ ເຈົ້າ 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 ເອົາ ກິນເຂົ້າລະໄອ້ບາດນີ້ ເຊັດນ້ຳຕາຊະ ຈັກໜ່ອຍ ເກັບໄວ້ລະ.